ບາຍດີທຸກຄົນ, ມື້ນີ້ແອດຈິງໃຈຊິພາທ່ຽວແຂວງໄຊຍະບູລີ. ແອດຈິງໃຈກໍໄດ້ມາເຮັດວຽກຢູ່ທີ່ຮ້ານຕັ້ງຫຼັກນີ້ເນາະ, ຂ້າງຊ້າຍມືຂອງພວກເຮົາ ເປັນຮ້ານກິນດື່ມທົ່ວໄປທຳມະດານະ. ດຽວພວກເຮົາຈະພາຂີ່ລົດໄປທາງຕະຫຼາດເນາະ, ໄປກັນເລີຍ. ຕອນນີ້ພວກເຮົາຮອດໜ້າຕະຫຼາດຂອງແຂວງໄຊຍະບູລີໃນຕົວເມືອງເນາະ, ບໍ່ຮູ້ວ່າຕະຫຼາດອີ່ຫຍັງ. ດຽວພວກເຮົາຈະຂີ່ກາຍໄປອີກຫຼາຍກິໂລແມັດ. ແອດຈິງໃຈຈະພາຂີ່ໄປທາງເສັ້ນສະໜາມຫຼວງຂອງແຂວງໄຊຍະບູລີ. ໄປກັນທຳມະຊາດງາມຫຼາຍ, ໄປກັນແບບເລັວໆ ນິດໆ. ຕອນນີ້ກໍຮອດໜ້າທະນາຄານກຸງສະຫວັນ ແຂວງໄຊຍະບູລີ ງາມຫຼາຍເນາະ. ບັນຍາກາດເຢັນສະບາຍ ຂີ່ລົດ. ຕອນນີ້ພວກເຮົາຂີ່ລົດມາຮອດສີ່ແຍກໄຟແດງຂອງແຂວງໄຊຍະບູລີ ແລ້ວກໍລ້ຽວຂວາ. ດຽວຂີ່ມາອີກໜ້ອຍໜຶ່ງ ມັນຈະມີນ້ຳເຊເນາະ, ນ້ຳເຊ ຫຼື ນ້ຳຫ້ວຍ ບ້ານເພິ່ນກໍບໍ່ຮູ້ຈັກເນາະ. ງາມຫຼາຍທຳມະຊາດທາງນີ້ເນາະ. ຂຶ້ນຂວາຂຶ້ນມາ ມີສາຍນ້ຳໄຫຼຜ່ານສາຍພູຍາວຢຽດສຸດສາຍຕາເນາະ. ເມກໝອກງາມຫຼາຍ, ທິວທັດທຳມະຊາດແຂວງໄຊຍະບູລີ. ຂີ່ລົດມາອີກໜ້ອຍໜຶ່ງກໍຈະຮອດແລ້ວ ສະໜາມກິລາ ຫຼືວ່າສະໜາມຫຼວງຂອງແຂວງໄຊຍະບູລີ. ເປັນເດີ່ນຈັດງານກິລາປະເພດຕ່າງໆທີ່ແຂວງເພິ່ນນະ. ປາກທາງມາມັນຈະເປັນເດີ່ນທີ່ວ່າເຂົາເອົາຊ້າງມາປ່ອຍເທດສະການງານບຸນງານຊ້າງເນາະ. ດຽວພວກເຮົາຄ່ອຍຈອດລົດແລ້ວກໍຖ່າຍຂ້າງສະໜາມກິລາໃຫ້ເບິ່ງເນາະ. ປາກທາງເບື້ອງນີ້ມັນຈະເປັນບ່ອນທີ່ວ່າເຂົາເຮັດບຸນຊ້າງ ເປັນໄມ້ ມີໄມ້ໃຫ້ຄົນຂຶ້ນຂີ່ຫຼັງຊ້າງເນາະ. ດຽວພວກເຮົາຈະຊູມໃຫ້ເບິ່ງ ຊິມີປະມານ ໜຶ່ງ ສອງ ສາມ ສີ່ອັນ ປະມານສີ່ອັນເນາະ. ເປັນເດີ່ນທີ່ວ່າໃຫ້ຄົນທີ່ມາໃນເທດສະການງານບຸນຊ້າງຂອງແຂວງໄຊຍະບູລີເນາະ. ຕອນນີ້ຈອດລົດຢູ່ທີ່ສະໜາມກິລາດົນເຕີບ ແລ້ວກໍກັບຄືນ. ດຽວພວກເຮົາຈະພາໄປທາງຫໍຫຼັກເມືອງ ຫຼື ສານຫຼັກເມືອງຂອງແຂວງໄຊຍະບູລີເນາະ. ໄປກັນໄກເຕີບ ແລ້ວກໍມີໄຟແດງ ໄຟແດງແລ້ວກໍຈອດດົນເຕີບເນາະ. ອາກາດແດດໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ມື້ນີ້ພາທ່ຽວ ພາມາເບິ່ງນຳກັນແຂວງໄຊຍະບູລີ ເພາະວ່າຜູ້ຂ້າກໍບໍ່ເຄີຍມາຈັກເທື່ອ ມາຄັ້ງແລກກໍພາທ່ຽວ ພາທ່ານຜູ້ຊົມເລາະໄປນຳກັນເລີຍເນາະ. ໄປກັນເລີຍ. ກາຍມາຈະເຫັນທະນາຄານການຄ້າ ປາກທາງເນາະ ແລະ ພວກເຮົາກໍເຫັນວັດທີ່ງາມຫຼາຍ ແລ້ວກໍເລີຍລ້ຽວລົດເຂົ້າມາຮັບຊົມເບິ່ງໃນວັດວາອາຮາມແຂວງໄຊຍະບູລີ ໃນຕົວເມືອງແຂວງໄຊຍະບູລີ ຈະເປັນຈັ່ງໃດເນາະ. ມີກົກໄມ້ອ້ອມຮອບ ສວຍງາມຫຼາຍ. ວັດວາອາຮາມເພິ່ນກໍງາມຫຼາຍເນາະ ງາມສະດຸດຕາເລີຍທ່ານຜູ້ຊົມ. ທ່ານໃດທີ່ຍັງບໍ່ເຄີຍມາກໍມາໄດ້ນະ ມາທ່ຽວໄດ້ເລີຍ. ບັນຍາກາດເຢັນສະບາຍ ວັດໃນເມືອງເພິ່ນນະ ສວຍງາມ. ຖ່າຍວິດີໂອໃນວັດເສັດແລ້ວກໍຂີ່ມາທາງຫໍຫຼັກເມືອງຂອງແຂວງໄຊຍະບູລີເນາະ ງາມຫຼາຍ. ໂອ້ ເຄີຍເຫັນ ສະອອນຫູສະອອນຕາເລີຍ ເປັນບຸນຫູບຸນຕາຂອງຂ້າພະເຈົ້າເນາະ ໄດ້ເຫັນໄດ້ຊົມໄປນຳກັນ. ເປັນເດີ່ນສາທາລະນະຂອງແຂວງເພິ່ນເນາະ ງາມຫຼາຍ ເປັນລະບຽບຮຽບຮ້ອຍດີ. ພວກເຮົາຕັດທາງມາກະຂີ່ມາກັບຄືນມາ ຖ່າຍວິວເບື້ອງນີ້ໃຫ້ເບິ່ງ ງາມຫຼາຍເນາະ. ເປັນຕັ້ງຢູ່ໂນນງາມສະຫງ່າ ວ່າຈະຂຶ້ນໄປຂໍພອນກະບໍ່ກ້າເນາະ ເພາະວ່າບໍ່ມີເຈົ້າໜ້າທີ່ທີ່ຄອຍເຝົ້າຄອຍຫຍັງເນາະ. ຕອນນີ້ພວກເຮົາກໍກັບຄືນມາເນາະ ກັບມາຮອດສີ່ແຍກຂອງຮ້ານຕັ້ງຫຼັກ ທີ່ວ່າຂ້າພະເຈົ້າມາເຮັດວຽກຢູ່ທີ່ນີ້ເນາະ. ຕົກແລງມາກໍແຂກມານັ່ງດື່ມສັງສັນກັນເຕັມທຸກວັນເນາະ. ແຂກ ເຕັມຖ້ວນ. ຕອນນີ້ກໍລ້ຽວລົດມາທາງພວກເຮົາພັກ ກໍມາຮອດຫໍພັກຂອງພວກເຮົາເນາະ. ກໍເປັນອັນສຳເລັດເສັດສິ້ນທີ່ພາທ່ານຜູ້ຊົມເລາະທ່ຽວນຳກັນເນາະ. ມື້ຄືນນີ້ຝົນຕົກແຮງ ນ້ຳຖ້ວມທາງ ແຕ່ກໍບໍ່ເປັນອຸປະສັກຕໍ່ພວກເຮົາເນາະ. ຕອນນີ້ພວກເຮົາມາເຖິງຫ້ອງແລ້ວເນາະ ຫ້ອງເບີ 4 ເນາະ. ຂໍຂອບໃຈທີ່ຮັບຊົມ.